ເຄເນາະ ເຮົາມາສືບຕໍ່ກັນເລີຍສຳລັບວິຊາ ICT ຂອງເຮົາ. ຫຼັງຈາກເຮົາຕັ້ງຊື່ເນາະ ຕັ້ງຊື່ແລ້ວກໍເປັນ domain name blogspot.com ແລ້ວເນາະ ແລ້ວຕໍ່ໄປແມ່ນການປ່ຽນທີມເນາະ ອັນນີ້ຄືເອີ້ນທີມ ທີມຫຼືຮູບແບບເນາະ. ອັນນີ້ຄືສ່ວນ back end ສ່ວນເຮົາຈະບໍລິຫານຈັດການກ່ຽວກັບໜ້າເພຈ ໜ້າບລັອກຂອງເຮົາ. ໂຕນີ້ແມ່ນສ່ວນຂອງ front end ເນາະ ສຳລັບການສະແດງຜົນໃຫ້ຜູ້ເບິ່ງຂ່າວ ຜູ້ຊົມທີ່ເຂົ້າມາຕິດຕາມບລັອກຂອງເຮົາເນາະ. ແລ້ວໃຫ້ນັກສຶກສາທຸກທ່ານເຂົ້າໄປທີ່ທີມເນາະ ທີມ ກົດເຂົ້າມາທີມ. ອັນນີ້ຄືສ່ວນຂອງທີມທີ່ເປັນທີມພື້ນຖານທີ່ມາຈາກບລັອກຕອນເຮົາສ້າງທຳອິດເນາະ ມັນຈະມີທີມຂຶ້ນມາໃຫ້ເຮົາ. ອັນນີ້ຄືແບບສະແດງຜົນທີ່ເປັນເດັສທັອບເນາະ. ອັນນີ້ສະແດງຜົນແບບໂມບາຍ ສາມາດຄັສຕອມໄມ ຫຼືວ່າ edit HTML ໄດ້. ອັນນີ້ຄືສ່ວນເດໂມ ຫຼືວ່າສ່ວນທີມທີ່ບລັອກມີມາໃຫ້ ກໍຄືໃນສ່ວນທີ່ເຮົາຕ້ອງການວ່າເຮົາຈະເອົາທີມໃດເນາະ ໃນການສຶກສາຮຽນຕອນນີ້. ມີຫຼາຍໆທີມໃຫ້ເຮົາເລືອກໃຊ້ ແຕ່ທາງທີ່ດີໃຫ້ເຮົາເລືອກທີມແບບດຽວກັບຂອງອາຈານເນາະ ແລ້ວເຮົາຈະເບິ່ງເຂົ້າໃຈງ່າຍເວລາອະທິບາຍໄປເນາະ. ໃນທີ່ນີ້ອາຈານຈະເລືອກເປັນທີມຕົວນີ້ເນາະ ສຳລັບ Picture Window ຕົວນີ້ ໃນໝວດຂອງຕົວກາງນີ້ ມີຫຼາຍໆທີມໃຫ້ເຮົາເລືອກໃຊ້ ແຕ່ເຮົາສາມາດເລືອກເອົາຕາມໂຕທີ່ເຮົາຕ້ອງການ ຫຼືວ່າສີໂທນສີທີ່ເຮົາມັກ. ແຕ່ຕອນນີ້ເຮົາເລືອກເອົາສີນີ້ເນາະ ເຮົາກົດໃສ່ໄປ ກົດໃສ່ແລ້ວກໍກົດ ມັນຈະໂຊອອກມາໃຫ້ເບິ່ງເນາະ ແລ້ວເຮົາກົດ Apply to Blog ນະ ກົດໂອເຄໄປ ແລ້ວກົດ Got it ເຂົ້າໃຈແລ້ວເນາະ. ຫຼັງຈາກ ອັນນີ້ຄືສ່ວນຂອງທີມເນາະ ເຮົາຈະໄດ້ເຂົ້າມາເບິ່ງກັນເລື້ອຍໆ ທີມ. ຫຼັງຈາກເຮົາປ່ຽນທີມແລ້ວ ເຮົາກໍມາເບິ່ງທີ່ໜ້າຂອງເຮົາ ມັນຍັງເໝືອນເດີມຢູ່ເນາະ ໃຫ້ເຮົາກົດ F5 ຫຼືວ່າກົດ Refresh ຢູ່ນີ້ກໍໄດ້ ຖ້າເປັນຄອມພິວເຕີເນາະ ກົດ Refresh ປຶບ ທີມທີ່ເຮົາເຄີຍມີມາເມື່ອກ່ອນ ເຮົາກໍຈະໄດ້ເປັນແບບນີ້ແລ້ວເນາະ. ສ່ວນໃດທີ່ເຮົາບໍ່ຕ້ອງການ ເຮົາຢາກເອົາອອກ ກໍສາມາດເອົາອອກໄດ້ເນາະ. ໃນສ່ວນນີ້ ສ່ວນບລັອກຕົວເທິງນີ້ ເຂົາເອີ້ນວ່າ Navbar ແຕ່ຂ້ານ້ອຍຈະເອົາອອກ ເພາະວ່າມັນໂຊສະແດງອີເມວເຮົາ ສະແດງຊື່ເຮົາ ເຮົາບໍ່ຢາກໃຫ້ຄົນເຫັນເນາະ ເຮົາກໍຈະໄປປິດໄວ້. ໃນການປິດນີ້ກະເຂົ້າໄປທີ່ Setting Setting ແມ່ນບໍ່? ບໍ່ແມ່ນເນາະ ເຂົ້າໄປທີ່ Layout ເຂົ້າໄປທີ່ Layout ແລ້ວໄປທີ່ Nav ເນາະ Navbar ຕົວນີ້ ມາກົດ Edit ເຮົາຈະເຫັນສິ່ງທີ່ມັນໂຊຂຶ້ນມາໃຫ້ເຮົາເລືອກ. ປົກກະຕິມັນເລືອກຕົວນີ້ Transparent ຕົວນີ້ ເຮົາຈະ Off ໄວ້ ເພື່ອບໍ່ໃຫ້ມັນສະແດງເນາະ ໃນ Navbar ຕົວນີ້ ບໍ່ມັກ Off. ໂອເຄ Off ແລ້ວເຮົາມາ Refresh ເບິ່ງ ຫາຍໄປແລ້ວຕົວນີ້. ສ່ວນຕົວນີ້ ຍັງຕົວນີ້ເນາະ ແລ້ວເຮົາຈະເອົາຕົວນີ້ອອກອີກ ແລ້ວໃຫ້ເຮົາໄປທີ່ ຕ້ອງເປັນທີມແບບດຽວກັນເນາະ ທີມແບບນີ້. ເຮົາມາເບິ່ງໂຕຄຳວ່າ About Me ເຫັນບໍ່? ມັນຈະມີຄຳວ່າ About Me ຢູ່ນີ້ ກົດ Edit About Me ແລ້ວກໍກົດ Remove ແລ້ວກໍໂອເຄໄປ ແລ້ວກໍ Save ນະ. ຈາກນັ້ນໃຫ້ໄປ Refresh ເບິ່ງວ່າຕົວນີ້ມັນອອກບໍ່ ໂຕຄຳວ່າຊື່ ຊື່ຕົວນີ້ມັນມາຈາກອັນຕອນເຮົາສະໝັກອີເມວເນາະ ມັນດຶງຊື່ອີເມວເຮົາມາໃສ່. ເຮົາ Refresh ເບິ່ງ ໂອເຄ ຖືວ່າອອກເບິດແລ້ວ ຕາມຄວາມຕ້ອງການຂອງເຮົາ. ອັນນີ້ແມ່ນການປ່ຽນທີມ ແລະ ປັບແຕ່ງສ່ວນທີ່ບໍ່ຕ້ອງການອອກໄປເນາະ. ໃຫ້ນັກສຶກສາທຸກທ່ານໄດ້ເຮັດ ແລະ ປະຕິບັດຕາມ ເພື່ອຈະໄດ້ເປັນມາດຕະຖານດຽວກັນເນາະ. ແລ້ວເຮົາຈັ່ງມາສືບຕໍ່ການສ້າງເມນູ, ການສ້າງໂພສເນາະ ຕໍ່ໄປ. ສຳລັບວິດີໂອຕົວນີ້ກະຈົບພຽງໄວ້ສ່ຳນີ້ສາກ່ອນເນາະ ແລ້ວເຮົາມາຕໍ່ກັນວິດີໂອໜ້າ.